ບາຍດີພີ່ນ້ອງ ວັນນີ້ນ້ອງບັງອອນພາມາຮຽນໜັງສືເນາະ. ຊັ້ນເຮົາກໍໄປກັນເລີຍ. ອັນນີ້ອ່ານວ່າຫຍັງ? ອັນນີ້ອ່ານວ່າ ຄົນ. ອັນນີ້ອ່ານວ່າຫຍັງ? ອັນນີ້ແມ່ນວ່າ ອ່ານວ່າ ແມ່ນ. ອັນນີ້ອ່ານວ່າຫຍັງ? ຢູ່ຫ້ອງ. ອັນນີ້ຂ້ອຍ. ອັນນີ້ອ່ານວ່າ ຊ່ອຍ. ອັນນີ້ອ່ານວ່າ ແປະ. ອັນນີ້ອ່ານວ່າຫຍັງ? ອັນນີ້ອ່ານວ່າ ສິງ. ອັນນີ້ອ່ານວ່າຫຍັງ? ອັນນີ້ອ່ານວ່າ ລິງ. ອັນນີ້ອ່ານວ່າຫຍັງ? ອັນນີ້ອ່ານວ່າ ນ້ອງ. ອັນນີ້ອ່ານວ່າຫຍັງ? ອັນນີ້ອ່ານວ່າ ອອນ. ອັນນີ້ອ່ານວ່າຫຍັງ? ອັນນີ້ອ່ານວ່າ ແຄນ. ໃຫ້ພວກຫຼານຈົດເອົາກ່ອນເນາະ ແລ້ວກະໃຫ້ພວກນ້ອງໆຈົດເອົາກ່ອນເນາະ ໃຫ້ທຸກຄົນຈົດເອົາກ່ອນເນາະ ແລ້ວຊິພາອ່ານທວນຄືນເນາະ. ຂຽນໃນຂໍ້ໜຶ່ງກໍຈະເກີດດີເນາະ. ອັນນີ້ວ່າກັນ ອັນນີ້ວ່າຍາເນາະ. ຂຽນເອົາກ່ອນເລີຍ. ຂຽນແລ້ວ ທຸກຄົນຂຽນແລ້ວລະບໍ່? ຖ້າຂຽນແລ້ວກະມາອ່ານກັນເລີຍເນາະ ມາອ່ານກັນເລີຍ. ອັນນີ້ອ່ານວ່າຄົນ ຄົນ ແມ່ນ ຢູ່ຫ້ອງ ຂອງ ຊ່ອຍ ອີກເທື່ອໜຶ່ງເດີ ຄົນແມ່ນຢູ່ຫ້ອງຂອງ ຊ່ອຍ ແບ້ ສິງ ລີງ ນ້ອງ ອອນ ແຄນ ກັນຍາ. ອ່ານຕາມຫຼັງເດີບາດນີ້ ຄົນແມ່ນຢູ່ຫ້ອງຂອງຊ່ອຍ ແບ້ ສິງ ລີງ ນ້ອງ ອອນ ແຄນ ກັນຍາ ກັນຍາ. ນັບຍ້ອນຫຼັງເດີ ບາດນີ້ທວນຄືນແບບສະຫຼະເກົ່າໆ ທີ່ເຮົາເຄີຍຮຽນຢູ່ຫ້ອງ ປ.1 ປ.2 ເນາະ. ອັນນີ້ກະ ນ້ອງໝາກງອຍກະປະມານຢູ່ຫ້ອງ ປ.4 ແຫຼະຈ້າ ກະເພິ່ງເຂົ້ານີ້ແຫຼະເນາະ ໝາກງອຍກະ ແຕ່ກະໄດ້ໄປນຳໝູ່ນັ້ນແຫຼະເນາະ. ທວນຄືນທຸກຢ່າງເລີຍຈ້ານີ້ ທວນຄືນສະຫຼະເກົ່າທີ່ເຮົາເຄີຍຮຽນມາ ທວນຄືນເນາະຈ້າ. ໃຜຢູ່ຫ້ອງ ປ.5 ປ.4 ຄອມເມັນມາຈ້າ. ບາຍບາຍ.